ຫົວໜ້າກົມຕຳຫຼວດສະກັດກັ້ນ ແລະ ກໍຕ້ານການຄ້າມະນຸດ ໄດ້ຢືນຢັນວ່າ ການໃຫ້ຖືພາແທນ ຫຼືວ່າການອຸ້ມບຸນ ແມ່ນເປັນການກະທຳຜິດຕໍ່ລະບຽບກົດໝາຍ, ຊຶ່ງມີໂທດສູງສຸດເຖິງ 19 ປີ. ພັນເອກ ກີແກ້ວ ຈັນທະລັງສີ ຫົວໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ໄດ້ກ່າວວ່າ ການໃຫ້ຖືພາແທນ ຫຼື ອຸ້ມບຸນ ແມ່ນການກະທຳຜິດຕໍ່ລະບຽບກົດໝາຍ. ໃນໄລຍະຜ່ານມາ, ການໂຄສະນາຮັບຈ້າງຖືພາແທນ ຫຼື ອຸ້ມບຸນເກີດຂຶ້ນຫຼາຍ ແລະ ສາມາດຈັບຕົວຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ ໃນຂໍ້ຫາການຄ້າມະນຸດ, ເຊິ່ງສານປະຊາຊົນໄດ້ຕັດສິນບັນດາຄະດີດັ່ງກ່າວເປັນທີ່ຮຽບຮ້ອຍແລ້ວ, ເຊິ່ງມີໂທດສູງສຸດເຖິງ 19 ປີ ແລະ ປັບໃໝສູງສຸດ 400 ລ້ານກີບ. ປັດຈຸບັນ, ຂະແໜງການທີ່ກ່ຽວຂ້ອງຍັງບໍ່ທັນໄດ້ອະນຸຍາດໃຫ້ໂຮງໝໍ ຫຼື ຄລີນິກເອກະຊົນທີ່ຕັ້ງຢູ່ລາວ ດຳເນີນການເຄື່ອນໄຫວບໍລິການຖືພາແທນ ຫຼື ອຸ້ມບຸນຢ່າງເດັດຂາດ. ສະບາຍດີບັນດາທ່ານຜູ້ຟັງຜູ້ຊົມທີ່ເຄົາລົບຢ່າງສູງ. ຂ້າພະເຈົ້າຕາງໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ຂໍອະນຸຍາດສະໜອງຂໍ້ມູນກ່ຽວກັບການໃຫ້ຖືພາແທນ ຫຼືວ່າອຸ້ມບຸນທີ່ຜິດລະບຽບກົດໝາຍ ເພື່ອໃຫ້ສັງຄົມມີຄວາມຮັບຮູ້ ແລະ ກໍເຂົ້າໃຈແຈ້ງຕໍ່ບັນຫາດັ່ງກ່າວ. ໃນໄລຍະຜ່ານມາ ຄືໃນຊ່ວງປີ 2018 ຫາ 2019 ເຈົ້າໜ້າທີ່ຕຳຫຼວດພວກເຮົາກໍໄດ້ພົບເຫັນມີການໂຄສະນາຮັບຈ້າງຖືພາແທນ ຫຼືວ່າອຸ້ມບຸນເກີດຂຶ້ນຫຼາຍ ແລະ ກໍສາມາດຈັບຕົວຜູ້ກະທຳຜິດມາດຳເນີນຄະດີຕາມກົດໝາຍ ໃນຂໍ້ຫາການຄ້າມະນຸດ ຖືວ່າລວມມີທັງໝົດນີ້ຫ້າເລື່ອງ ແລະ ມາຮອດປັດຈຸບັນນີ້ ສານປະຊາຊົນກໍໄດ້ຕັດສິນບັນດາຄະດີດັ່ງກ່າວເປັນທີ່ຮຽບຮ້ອຍ, ເຊິ່ງມີໂທດສູງສຸດກໍເຖິງ 19 ປີ ແລະ ກໍປັບໃໝສູງສຸດກໍ 400 ລ້ານກີບ. ບັນດາທ່ານ, ຄືດັ່ງທີ່ຂ້າພະເຈົ້າໄດ້ຍົກໃຫ້ເຫັນຂ້າງເທິງນັ້ນ, ບັນຫາການຖືພາແທນແບບບໍ່ຖືກຕ້ອງ ແມ່ນເປັນການກະທຳຜິດກົດໝາຍທີ່ມີໂທດສູງຫຼາຍ ແລະ ກໍປັບໃໝສູງຫຼາຍ. ແຕ່ເຖິງຢ່າງໃດກໍຕາມ, ມາເຖິງໄລຍະປີ 2024 ຫາປີ 2025 ເຈົ້າໜ້າທີ່ຕຳຫຼວດພວກເຮົາກໍຍັງພົບເຫັນການໂຄສະນາກຸ່ມນາຍໜ້າຮັບຈ້າງຖືພາແທນ ຫຼືວ່າອຸ້ມບຸນ ຜ່ານສື່ສັງຄົມອອນລາຍຕື່ມອີກ ດ້ວຍການໂຄສະນາວ່າຕ້ອງການຄົນຮັບຈ້າງຖືພາ, ຈະໄດ້ຮັບຄ່າຈ້າງສູງ, ມີເງິນເກັບ, ສາມາດແກ້ໄຂຊີວິດຄອບຄົວໄດ້ດີ, ໃນເວລາຖືພາກໍຈະໄດ້ຮັບການເບິ່ງແຍງດູແລເປັນຢ່າງດີ, ມີຄົນຮັບໃຊ້ ຫຼືວ່າອຳນວຍຄວາມສະດວກທຸກຢ່າງຕ່າງໆນານາ ແລະ ອື່ນໆ. ບັນດາທ່ານ, ປັດຈຸບັນນີ້ລັດຖະບານລາວ ເວົ້າລວມ ເວົ້າສະເພາະຂະແໜງການທີ່ກ່ຽວຂ້ອງ ຍັງບໍ່ທັນໄດ້ອະນຸຍາດໃຫ້ໂຮງໝໍ ຫຼື ຄລີນິກເອກະຊົນທີ່ຕັ້ງຢູ່ ສປປ ລາວ ດຳເນີນການເຄື່ອນໄຫວບໍລິການໃຫ້ຖືພາແທນ ຫຼືວ່າອຸ້ມບຸນນີ້ຢ່າງເດັດຂາດ ແລະ ກະການກະທຳດັ່ງກ່າວນີ້ຈະຖືວ່າຜິດກົດໝາຍຂອງ ສປປ ລາວ ໂດຍສະເພາະແມ່ນຜິດປະມວນກົດໝາຍອາຍາ ມາດຕາ 215 ການຄ້າມະນຸດ ເຊິ່ງໄດ້ກຳນົດວ່າ ຜູ້ທີ່ຈ້າງໃຫ້ຖືພາ ແລະ ກະຜູ້ທີ່ມີສ່ວນຮ່ວມ ຈະເປັນຜູ້ຜິດກົດໝາຍໂດຍກົງ ແລະ ກໍຈະຖືກດຳເນີນຄະດີໃນຂໍ້ຫາຄ້າມະນຸດ. ສ່ວນຜູ້ທີ່ຮັບຈ້າງຖືພາກໍຈະເປັນຜູ້ກະທຳຜິດກົດໝາຍເຊັ່ນດຽວກັນ ແລະ ກໍພ້ອມທັງມີຜົນກະທົບຕໍ່ສຸຂະພາບ, ມີຜົນກະທົບຕໍ່ຈິດໃຈຂອງຕົນເອງ ແລະ ກໍຄອບຄົວ. ສຳລັບຜູ້ທີ່ຈ້າງໃຫ້ຖືພາ ແລະ ຜູ້ທີ່ມີສ່ວນຮ່ວມ ຈະເປັນຜູ້ກະທຳຜິດກົດໝາຍໂດຍກົງ ແລະ ກໍຈະຖືກດຳເນີນຄະດີໃນຂໍ້ຫາຄ້າມະນຸດ. ຫວັງຢ່າງສູງວ່າຈະໄດ້ຮັບການຮ່ວມມືຈາກສັງຄົມ ແລະ ພໍ່ແມ່ປະຊາຊົນ ໃນການໂຄສະນາໃຫ້ຂໍ້ມູນທີ່ຖືກຕ້ອງໃຫ້ແກ່ລູກຫຼານຂອງຕົນ ເພື່ອມີສະຕິລະວັງຕົວ, ບໍ່ໃຫ້ຫຼົງເຊື່ອນາຍໜ້າ ຫຼື ບຸກຄົນທີ່ມາຊັກຊວນ ສະເໜີໃຫ້ຄ່າຕອບແທນສູງ. ໃນກໍລະນີມີຜູ້ມາຈ້າງຖືພາ, ຕ້ອງເຂົ້າໄປຮັບຄຳປຶກສານຳແພດໝໍຢູ່ໂຮງໝໍຂອງລັດ ເພື່ອໄດ້ຮັບຂໍ້ມູນຢ່າງຖືກຕ້ອງ ຫຼື ທ່ານໃດມີຂໍ້ມູນ ພົບເຫັນແຫຼ່ງຂ່າວຂະບວນການນາຍໜ້າໂຄສະນາຊອກຫາຕິດຕໍ່ຊັກຊວນເອົາແມ່ຍິງໄປຮັບຈ້າງຖືພາແບບບໍ່ຖືກຕ້ອງ, ທ່ານສາມາດແຈ້ງເບີສາຍດ່ວນ 1300 ຫຼື WhatsApp 020 2288 1300 ຂອງກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ເພື່ອຈະໄດ້ແກ້ໄຂໃຫ້ທັນເວລາ.